ກອງບັນຊາການທະຫານເມືອງປະທຸມພອນ ແຂວງຈຳປາສັກ ໄດ້ຈັດພິທີເປີດຊຸດອົບຮົມຫັດແອບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ພະນັກງານການນຳເປົ້າໝາຍ 4 ຊຸດທີ 2 ໃນວັນທີ 18 ເດືອນມີນານີ້, ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ສົມຈິດ ແພງສະຫວັນ ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງປະທຸມພອນ, ມີສະຫາຍພັນເອກ ຄຳເຮົາ ວົງພົມ ຄະນະພັກກອງບັນຊາການ, ຫົວໜ້າຫ້ອງເສນາທິການ ກອງບັນຊາການທະຫານແຂວງຈຳປາສັກ, ມີສະຫາຍພັນໂທ ຄຳຕັນ ສຸວັນນະໄກສອນ ຮອງເລຂາຄະນະພັກຮາກຖານ, ຫົວໜ້າການທະຫານກອງບັນຊາການທະຫານເມືອງປະທຸມພອນ, ມີຄະນະພັກຄະນະບັນຊາທະຫານເມືອງ ຕະຫຼອດຮອດນັກຝຶກອົບຮົມໃນທົ່ວເມືອງເຂົ້າຮ່ວມ. ສະຫາຍພັນໂທ ຄຳຕັນ ສຸວັນນະໄກສອນ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງປະທຸມພອນ ວ່າດ້ວຍການອະນຸມັດໃຫ້ກອງບັນຊາການທະຫານເມືອງປະທຸມພອນ ເປີດຊຸດອົບຮົມຫັດແອບເປົ້າໝາຍ 4 ປະຈຳປີ 2025 ໃຫ້ການນຳຂັ້ນບ້ານໃນທົ່ວເມືອງ. ຈາກນັ້ນສະຫາຍພັນຕີ ບຸນເມັງ ອັກຄະວົງ ຮອງຫົວໜ້າການທະຫານ, ຫົວໜ້າພະແນກເສນາທິການກອງບັນຊາການທະຫານເມືອງປະທຸມພອນ ໄດ້ຜ່ານແຜນການຝຶກອົບຮົມຫັດແອບວຽກງານສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ພະນັກງານການນຳເປົ້າໝາຍ 4 ຊຸດທີ 2 ປະຈຳປີ 2025 ໂດຍອີງຕາມດຳລັດຂອງນາຍົກລັດຖະມົນຕີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວ່າດ້ວຍການອົບຮົມວຽກງານສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນໃນໄລຍະໃໝ່, ອີງຕາມຄຳສັ່ງແນະນຳຂອງກອງບັນຊາການທະຫານແຂວງຈຳປາສັກ ແລະ ອີງຕາມການຕົກລົງເຫັນດີເປັນເອກະພາບຂອງສະພາປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງປະທຸມພອນ ວ່າດ້ວຍການອົບຮົມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ພະນັກງານການນຳເປົ້າໝາຍ 4 ຊຸດທີ 2 ປະຈຳປີ 2025 ຂອງກອງບັນຊາການທະຫານເມືອງປະທຸມພອນ. ຈຸດປະສົງກໍເພື່ອບຳລຸງບັນດາທັດສະນະຂອງພັກລັດກ່ຽວກັບຍຸດທະສາດປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສດຖະກິດ, ຕ່າງປະເທດ, ພັກນຳພາ, ລັດຄຸ້ມຄອງທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນໄລຍະໃໝ່, ເຊື່ອມຊຶມບັນດາເນື້ອໃນຄາດໝາຍໃນການປະຕິບັດສອງໜ້າທີ່ຍຸດທະສາດ ແລະ ບັນດາຄວາມຮູ້ທາງດ້ານການທະຫານທີ່ຈຳເປັນ ເພື່ອເປັນພື້ນຖານໝູນໃຊ້ເຂົ້າໃນການຜັນຂະຫຍາຍ, ຈັດຕັ້ງປະຕິບັດຢູ່ຮາກຖານຕົວຈິງ ໃຫ້ຖືກຕ້ອງແທດເໝາະ, ປະກອບສ່ວນກໍ່ສ້າງຮາກຖານໃຫ້ໜັກແໜ້ນເຂັ້ມແຂງຮອບດ້ານ ເພື່ອກຽມພ້ອມຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງຂັ້ນເທິງ. ສຳລັບເນື້ອໃນທີ່ນຳມາອົບຮົມປະກອບມີ ເອກະສານກໍ່ສ້າງທ່າສະໜາມສົງຄາມປະຊາຊົນສາມຂັ້ນ, ກໍ່ສ້າງບ້ານປົ້ມໝັ້ນກຸ່ມບ້ານສູ້ຮົບຕິດລຽນ ຕິດພັນກັບການສ້າງບ້ານພັດທະນາ, ເອກະສານການກໍ່ສ້າງພື້ນຖານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ແລະ ເອກະສານອື່ນໆທີ່ສຳຄັນອີກຈຳນວນໜຶ່ງ. ກຳນົດເວລາການອົບຮົມ 25 ວັນຈຶ່ງຈະສຳເລັດ.